ໂອເຄ ສະບາຍດີໝູ່ເພື່ອນ. ຄືເວົ້າໃນເວີກຊັອບໂຕຂອງ EP 6 ກ່ອນ ເຮົາຊິມາສ້າງກັນໂຕວ່າຟອມທີ່ວ່າອິນເສີດຂໍ້ມູນເນາະ ເຂົ້າໄປໃນຕາຕະລາງຂອງເຮົາ ແລະ ມື້ນີ້ເຮົາກໍຊິມາສ້າງຟອມໃຫ້ກັບຟອມຂອງອິນເສີດຂອງໃນສ່ວນຂອງເມນູເນາະ. ບົດຮຽນຊຸດກ່ອນເຮົາຮອດ ເປີດເວັບໄຊຂຶ້ນມາກ່ອນ EP ສ້າງຟອມ ຊື່ວ່າ ເດໂມ ອິນເດັກ. ໂອເຄ ໃນສ່ວນຂອງ EP ກ່ອນທີ່ເຮົາແນະນຳກໍຄືການສ້າງຂອງຖານຂໍ້ມູນເນາະ ແລະ ຕໍ່ຈາກນີ້ເຮົາຊິມາສ້າງເປັນຟອມທີ່ວ່າເອົາຂໍ້ມູນເຂົ້າໄປໃນຕາຕະລາງ ແລະກະວິທີການອິນເສີດ ແລະກະການສ້າງໄຟລ໌ຄອນເນັກລະຫວ່າງ MySQL ກັບ PHP ຂອງເຮົາເນາະ. ທຳອິດເນາະ ໃຫ້ເຂົ້າມາໃນສ່ວນຂອງ Dreamweaver ເນາະ ແລ້ວໃຫ້ຄລິກຂວາໃສ່ບ່ອນໄຊຂອງເດໂມ ແລະ ເລືອກຄຳວ່າ New File. ໃນນີ້ເນາະ ເຮົາຈະສ້າງເປັນຟອມກ່ອນເນາະ ເປັນຟອມສຳລັບສ່ວນຂອງເມນູ. ຫຼັງຈາກເຮົາໄດ້ອັນນີ້ແລ້ວ ເຮົາດັບເບິນຄລິກເຂົ້າໄປໃນສ່ວນຂອງໄຟລ໌ຂອງຟອມເມນູ. ໃນນີ້ເນາະ ມັນຈະຂຶ້ນເປັນແທັກ HTML ທຳມະດາເນາະ ແລ້ວໃນສ່ວນຂອງເລື່ອງສະໄຕລ໌ເນາະ ກໍຄືເວົ້າວ່າເຮົາຊິໄດ້ເອົາໄປໃຊ້ ເຮົາຊິນຳໃຊ້ຂອງ Bootstrap ເຂົ້າມາຊ່ວຍ ແລ້ວກໍເພື່ອຄວາມໄວເນາະ ແລ້ວກໍຄວາມໄວ ແລ້ວກໍຄວາມງາມນະ. ຖ້າໝູ່ເພື່ອນຄົນໃດທີ່ວ່າຍັງບໍ່ໄດ້ທຳຄວາມເຂົ້າໃຈກັບ Bootstrap ກໍເລີ່ມໄປເບິ່ງຂອງໃນສ່ວນຂອງ EP 1 EP 2 ເນາະ ຈະສອນກ່ຽວກັບການຕິດຕັ້ງຂອງ Bootstrap ແລ້ວກໍການເອີ້ນເຂົ້າມາໃຊ້. ໃຫ້ເຂົ້າມາໃນບ່ອນໃນສ່ວນຂອງຄຳວ່າຟອມເນາະ. ໃນນີ້ມີຟອມບໍ່? ໂອເຄເນາະ ເຮົາໄປເບິ່ງຂອງໃນສ່ວນຂອງ CSS ເຮົາຈະເຫັນຄຳວ່າໃນນີ້ວ່າຟອມເນາະ ແລ້ວຄລິກເຂົ້າໄປ. ໃນນີ້ມັນຈະສະແດງຄຳວ່າເທັກ ລະຫວ່າງຟອມເທັກ ລະຫວ່າງຕ່າງໆ ແລະກະການສ້າງໄຟລ໌ຂອງອິນພຸດເຂົ້າມາເນາະ. ໃນນີ້ເຮົາກະອ້າງອີງໃສ່ກັບຂອງໃນສ່ວນຂອງຕາຕະລາງໃນດາຕາເບສເຮົາກ່ອນວ່າມັນມີຈັກຄໍລັມເນາະ ມີຈັກແຖວ ມີຈັກຄໍລັມ. ເຮົາເບິ່ງໃນຕາຕະລາງຂອງສ່ວນຂອງເມນູກ່ອນ ເພາະວ່າເຮົາຈະອ້າງອີງໃສ່ກັບຕາຕະລາງຂອງເມນູ ເພາະວ່າເຮົາຈະອິນເສີດຂໍ້ມູນເຂົ້າໃນຕາຕະລາງຂອງເມນູເນາະ. ໂອເຄ ຢາກຊ້າໜ້ອຍໜຶ່ງ. ແລ້ວຄລິກເຂົ້າໂກເນາະ. ເຄື່ອງຢາກຊ້າ. ໂອເຄເນາະ ເຮົາຈະມາເລືອກໃນບ່ອນຕາຕະລາງ ໃນຖານຂໍ້ມູນທີ່ເອີ້ນຊິຊື່ວ່າຊັອບເນາະ ຊັອບ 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 ຕາຕະລາງຂອງເມນູ. ເຮົາຈະເຫັນວ່າໃນສ່ວນຂອງຕາຕະລາງຂອງເມນູເນາະ ມັນຈະມີຢູ່ສາມຟິວເນາະ ຄືຟິວ ID ຂອງເມນູ ແລ້ວກະຟິວເຕນເມນູ ແລ້ວກະຟິວຂອງສຳລັບໄອຄອນເນາະ. ແຕ່ວ່າໃນຟິວຂອງ ID ຂອງເມນູນີ້ ເຮົາໃຫ້ມັນເປັນ ແລ້ວກະໃຫ້ຄີມັນເພີ່ມຂຶ້ນເທື່ອລະໜຶ່ງໂດຍອອໂຕເມຕິກເນາະ ໃນສ່ວນນີ້ເນາະ. ຖ້າໃຜຍັງບໍ່ເຂົ້າໃຈໃນສ່ວນນີ້ ກໍເຂົ້າໄປເບິ່ງຂອງການສ້າງຂອງຕາຂໍ້ມູນ ແລ້ວກະຕາຕະລາງໃນຂອງ EP 5 EP 6 ເນາະ. ໂອເຄ ເຮົາຈະມາສ້າງຕາຕະລາງ ເຮົາຈະມາສ້າງຟອມເລີຍເນາະ. ທຳອິດເນາະ ໃຫ້ເຮົາເອີ້ນສະໄຕລ໌ຂອງ Bootstrap ເຂົ້າມາໃຊ້ກ່ອນເນາະ. ໃນ EP 1 ໃນຂອງ ເພາະອັນນີ້ ອິນເດັກນີ້ເນາະ ເຮົາເອີ້ນລິງຂອງ Bootstrap ນີ້ເຂົ້າມາໃຊ້ເນາະ. ເພື່ອແບບວ່າເຮົາບໍ່ຈຳເປັນທີ່ວ່າຈະຕ້ອງເອີ້ນ Bootstrap ເຂົ້າມາທຸກໆໜ້າ ແບບຂຽນໂຄດແບບທຸກໆໜ້າແນວນີ້ເນາະ ເຮົາສາມາດລວມເປັນໄຟລ໌ຂອງ .php ເລີຍ ພຽງແຕ່ເຮົາຕັ້ງໃສ່ ເຮົາຕັ້ງຊື່ນີ້ວ່າເປັນສະໄຕລ໌ເນາະ ສະໄຕລ໌ ແລ້ວພຽງແຕ່ເຮົາກັອບເອົາສ່ວນຂອງລິງນີ້ ໃນສ່ວນຂອງລິງນີ້ເນາະ. ໂອເຄ ເຮົາກັອບປີ້ມາ ຄອມຢາກຊ້າ ເຮົາກັອບປີ້ມາແລ້ວ ຄລິກ Ctrl A ເນາະ ເພື່ອຄຸມທັງໝົດ ແລ້ວກໍ Ctrl V ລົງມາໃສ່ໃນນີ້. ຊ້າໜ້ອຍໜຶ່ງ. ຂ້ອຍດີລີດຖິ້ມແລ້ວ ຄອນໂທນ V ລົງມາ. ຄອນໂທນ V ບໍ່ໄດ້. ໂອເຄເນາະ ດຽວຂ້ອຍກັອບໃໝ່. ຄອນໂທນ C ກັອບປີ້ເນາະ ສະໄຕ ແລ້ວວາງ ແລ້ວຂ້ອຍກົດເຊບເນາະ. ໃນສ່ວນນີ້ຂ້ອຍກໍກົດເຊບໄປ. ໃນສ່ວນຕົວນີ້ຂ້ອຍສາມາດລົບອອກໄດ້ເລີຍ. ຂ້ອຍບໍ່ເອີ້ນເຂົ້າມາໃຊ້. ແລ້ວຂ້ອຍມາຂຽນແທັກເອີ້ນສະໄຕເຂົ້າມາເນາະ PHP ແລ້ວກະແທັກ. ອັນນີ້ແມ່ນການປິດເປີດຂອງລະຫວ່າງ PHP ຂອງໂຄດ PHP ເນາະ ປິດເປີດ ຖ້າມີເປີດແລ້ວຕ້ອງມີປິດ. ເຮົາຊິເອີ້ນໄຟລ໌ສະໄຕນີ້ເນາະ ເຂົ້າມາໃຊ້ໃນໜ້າຂອງ index ທີ່ເຮົາຂຽນຄຳວ່າ include ເນາະ ຄືການເອີ້ນໄຟລ໌ເຂົ້າມາໃຊ້ include style .php ເນາະ ແລ້ວຈ້ຳຈຸດ ຄອນໂທນ S ເບິ່ງ ແລ້ວເບົາໄປເບິ່ງວ່າມັນໄປຫາໄຟລ໌ສະໄຕໄດ້ບໍ່. ໂອເຄເນາະ ແລ້ວເຮົາມາເບິ່ງໃນສ່ວນຂອງໜ້າ index ວ່າສະໄຕຂອງມັນໄດ້ຖືກລິງເຂົ້າມາ ແລ້ວກະມີການປ່ຽນແປງຫຍັງບໍ່. ໂອເຄເນາະ ຖືວ່າລິງຜ່ານ. ຫຼັງຈາກນັ້ນເນາະ ໃນສ່ວນຂອງສະໄຕຕົວນີ້ເຮົາກໍປິດລົງໄປເລີຍ. ແລ້ວມາໃນໜ້າຂອງຟອມນີ້ ເຮົາກໍເຮັດເຊັ່ນດຽວກັນເນາະ ເຮົາກໍເຮັດເຊັ່ນດຽວກັນ ກໍຄືກັອບໂຄດຕົວໃນສ່ວນສອງແຖວນີ້ມາໃສ່ໃນບ່ອນໜ້າຂອງຟອມນີ້ເນາະ ເພື່ອເຮົາຈະເອີ້ນສະໄຕເຂົ້າມາໃຊ້ ແບບການລິງໂດຍຂຽນສະໄຕບ່ອນໜ້າດຽວແລ້ວກໍລິງເຂົ້າມາ. ໂອເຄ ລັກສະນະຂອງການສ້າງຟອມ ເຮົາກະຊິສ້າງເປັນແບບ ເອົາເປັນແບບຟອມຢູ່ລະຫວ່າງກາງເນາະ. ເຮົາຈະຂຽນຄຳວ່າ row row ເນາະ ໃສ່ຂອງ Bootstrap ເຂົ້າມາແລ້ວ ເຮົາເລີ່ມໃສ່ຂອງ class Bootstrap ເຂົ້າມາແລ້ວ div class ເຮົາຈະແບ່ງໃນໜ້ານີ້ເປັນສາມສ່ວນເນາະ ກໍຄືສ່ວນ left ແລ້ວກໍ right ແລ້ວກໍ center ເນາະ ທາງກາງ. ແຕ່ວ່າຟອມເຮົາຊິເອົາເຂົ້າໄປຢູ່ໃນບ່ອນຂອງ center ເຮົາເອີ້ນໃຊ້ຄຳວ່າ col md col m ຂໍໂທດເນາະ col ຂີດ md col ຂີດ md ຊຶ່ງເຮົາຈະແບ່ງໂດຍຄ່າລະຫວ່າງ 12 ເນາະ 12 ຫານໃຫ້ 3 ເນາະ ວ່າມັນຊິຕົກເທົ່າໃດ. ແລ້ວສົມມຸດເນາະ ຖ້າຂ້ອຍເອົາເບື້ອງຂຶ້ນຕົ້ນກ່ອນເນາະ ເບື້ອງ left ກ່ອນເນາະ ເບື້ອງຊ້າຍມືກ່ອນ ຂ້ອຍເອົາປະມານ 3 ເນາະ ສົມມຸດເນາະ ຕົວນີ້ 3 ຂ້ອຍ copy ຕົວນີ້ໄດ້ບໍ່? ໂອເຄ 3 ເນາະ ຖ້າຂ້ອຍເອົາເບື້ອງ left 3 ເບື້ອງ right 3 ມັນຈະເປັນ 6 ແລະ ສ່ວນທີ່ເຫຼືອແມ່ນຍັງເຫຼືອອີກ 6 ກໍຄື 3 ກັບ 6 ນີ້ບວກກັນເປັນ 9 ແລ້ວກໍບວກກັບ 3 ຕົວນີ້ເປັນ 12. ນີ້ກໍຄືວິທີການແບ່ງໜ້າແບບໃຫ້ມັນເຕັມ ກໍສະແດງວ່າ 6 ນີ້ເປັນສ່ວນຢູ່ທາງກາງເນາະ ຕົວນີ້ເປັນ center ທາງກາງ ແລະ 3 ທາງເທິງໆນີ້ກໍເປັນຂອງສ່ວນເບື້ອງຊ້າຍມືເຮົາ ແລ້ວກໍຕົວນີ້ເປັນສ່ວນເບື້ອງຂວາມືເຮົາເນາະ ໃຫ້ເຂົ້າໃຈແນວນີ້ໃນສ່ວນນີ້. ແຕ່ວ່າຟອມເຮົາຈະເຂົ້າມາຢູ່ໃນຫວ່າງກາງຂອງຕົວນີ້ ໂອເຄເນາະ. ແລ້ວເຮົາຈະຂຽນຄຳວ່າ form form ເຂົ້າມາ ປິດແທັກປິດເປີດໂດຍ form ເນາະ. ແລະ ວິທີການສົ່ງຄ່າເນາະ ເຮົາຈະມີການລິງໄປລະຫວ່າງໄຟລ໌ທີ່ວ່າເຮັດໜ້າທີ່ທີ່ວ່າເປັນໄຟລ໌ອັບໂຫຼດເນາະ ແມ່ນແຫຼະ ເປັນໄຟລ໌ PHP ອັບໂຫຼດ ແຕ່ຕົວນີ້ເຮົາຍັງບໍ່ຕັ້ງຊື່ເນາະ ດຽວຂ້ອຍຈະໄປສ້າງທີຫຼັງ. ໂດຍທີ່ເຮົາສົ່ງໄຟລ໌ໄປນັ້ນ ສົ່ງເປັນເມທອດເນາະ ແລະ ຊິສົ່ງເປັນເມທອດຂອງ post ຕົວນີ້ໃຫ້ໝູ່ເພື່ອນເຂົ້າໄປສຶກສາເບິ່ງກ່ອນວ່າການສົ່ງ post ກັບການສົ່ງເປັນ get ນະ ມັນສົ່ງໃນລັກສະນະແບບນີ້ ມັນມີຄວາມແຕກຕ່າງກັນແນວໃດເນາະ. ຕົວນີ້ໃຫ້ໝູ່ເພື່ອນເຂົ້າໄປຊອກເພີ່ມເຕີມອີກໃນສ່ວນນີ້ເນາະ. ໃຫ້ຈື່ແຕ່ວ່າໃນສ່ວນນີ້ໃຫ້ສົ່ງເປັນ post ແລ້ວຕໍ່ມາເນາະ ເປັນ text ຂອງຄຳວ່າ input input ແລ້ວກໍ type type ໃນນີ້ຂ້ອຍຊິໃຫ້ເປັນ text ເນາະ ເພາະວ່າຂ້ອຍຍົບຊື່ຕ້ອງເປັນ text ແລ້ວຂ້ອຍເອີ້ນ class ຂອງ Bootstrap ເຂົ້າມາໃຊ້ ກໍຄື control ຂໍໂທດ form control ເນາະ ໃນນີ້ເນາະ form control ຂ້ອຍໃຫ້ເຫັນຄວາມແຕກຕ່າງເລີຍກ່ອນ ຖ້າຂ້ອຍບໍ່ໃສ່ class ຂອງ Bootstrap ຂຶ້ນມາ ມັນຈະເປັນແນວໃດ? ແລະ ຂ້ອຍກໍໃສ່ name ເຂົ້າໄປເນາະ name ໃນທີ່ນີ້ແມ່ນເຕັນເມນູ ຕອນນີ້ເຮົາຕັ້ງຊື່ເອງເນາະ ຖ້າຢາກຕັ້ງຊື່ກໍຄືໃນຕາລາງຂອງນັ້ນກໍໄດ້ ຫຼືວ່າເຮົາຕັ້ງຊື່ແລ້ວເຮົາຕ້ອງຈື່ເອົາວ່າເຮົາຕັ້ງຊື່ຕົວນີ້ເຂົ້າໄປ. ໂອເຄ ເຮົາໄດ້ໃນສ່ວນຂອງ ຂ້ອຍໃສ່ແທັກຂອງ BR ເນາະ ເພື່ອຢາກໃຫ້ມັນຫຍັບໆລະຫວ່າງ input ຂອງ icon ກັບ input ຂອງ name ໄປ input ເນາະ type ຄືເກົ່າເນາະ ຕົວນີ້ເປັນໃສ່ text ຄືເກົ່າ ແລະກະ name ນີ້ເນາະ ຂ້ອຍໃສ່ເປັນ name icon ເນາະ ເວລາຂ້ອຍດຶງຊື່ໄປ ຂ້ອຍຕ້ອງອ້າງອີງຊື່ຕົວນີ້ເນາະ ຂ້ອຍດຶງຊື່ໄປບ່ອນຟອມຂອງໂຫຼດ. ໂອເຄ BR ເນາະ ຄືເກົ່າ ຕົວຕໍ່ມາແມ່ນ input ຂອງຫຍັງ? Input type ເປັນປຸ່ມເນາະ, ຕົວນີ້ type ເປັນ submit ເນາະ, type ເປັນ submit ແລ້ວກະ name ຂ້ອຍຕັ້ງຊື່ name ເປັນ btn temp ເນາະ, btn temp. ໂອເຄ ຂ້ອຍໃສ່ຕົວນີ້ເປັນ value ເນາະ, value ນີ້ແມ່ນ temp ແຕ່ຂຽນເປັນພາສາໂອເກະຂອງຫວຽດ. ໂອເຄ ຫຼັງຈາກນັ້ນເຮົາມາລອງ preview ເບິ່ງວ່າໃນໜ້າຂອງຟອມຂອງເມນູນີ້ມັນຈະເກີດຫຍັງຂຶ້ນ. ແລ້ວເຮົາລອງມາໜ້າຂອງເມນູເນາະ, ຟອມຂອງເມນູ .php ນີ້ເນາະ, ມັນຈະເປັນໜ້າສະໄຕແບບນີ້ນີ້, ມັນຈະເປັນຟອມແບບນີ້ ແລ້ວກໍປຸ່ມແບບນີ້. ແຕ່ນີ້ເຮົາຍັງບໍ່ໄດ້ໃຊ້ຂອງຄາດຂອງ Bootstrap ເຂົ້າມາໃຊ້. ເຮົາຈະເອີ້ນຄາດຂອງ Bootstrap ເຂົ້າມາໃຊ້ເລີຍເນາະ, ກໍຄື form control form control. Form control ນີ້ກໍເຮົາກໍໄປກັອບເອົາມາໃນຂອງ Bootstrap ນີ້ເນາະ, ກໍຄືກັອບເອົາແຕ່ຄາດມັນ ຫຼືວ່າໝູ່ເພື່ອນຈະກັອບເອົາໄປເປັນໝົດໜ້ານີ້ເລີຍກໍໄດ້. ແຕ່ວ່າໃນສ່ວນທີ່ນີ້ເນາະ ຂ້ອຍກັອບເອົາແຕ່ form control ນີ້ເນາະ, ຕົວເປັນຄາດທີ່ວ່າ form control ຕົວນີ້ເນາະໄປເນາະ. ໂອເຄ ຂ້ອຍໃສ່ນີ້ form control ແລ້ວ ຂ້ອຍກໍມາໃສ່ໃນນີ້ອີກອັນໜຶ່ງເປັນຄາດ form control. ໂອເຄເນາະ, ໃນປຸ່ມເນາະ ຂ້ອຍກໍຈະໃສ່ເປັນຄາດຂອງປຸ່ມເນາະ, ກໍຄື btn ເນາະ ແລ້ວກໍຍາວວ່າງດ້ວຍ btn ອີກ. ຕົວວ່າ danger ນີ້ກໍຈະເປັນຂອງສີແດງ ແລ້ວກໍ default ນີ້ກໍເປັນປຸ່ມແບບສີຂາວໆເນາະ. ຂ້ອຍລອງເອົາປຸ່ມ info ຊະເນາະ ເປັນສີທະເລ ທະເລອອກ. ໂອເຄ ຂ້ອຍກົດ save ລົງໄປ ມາເບິ່ງຜົນລັບວ່າມັນຈະເກີດຫຍັງຂຶ້ນ. ນີ້ເນາະ ມັນຈະເປັນສະໄຕຂອງ Bootstrap ຈະເຂົ້າມາແລ້ວ, ມັນຈະແບບວ່າ ຟອມເຮົາຈະຄືແບບວ່າງາມຂຶ້ນນະ. ແລະໃນສ່ວນນີ້ເນາະ ມັນຢາກຄືແບບວ່າຕິດໆເທິງໆຫົວຂອບຫຼາຍໂພດ. ຂ້ອຍຈະສ້າງແທັກ div div ໜຶ່ງເນາະ ເພື່ອຄຸມຕົວນີ້ໄວ້ກ່ອນ. ໂອເຄ ແລ້ວຂ້ອຍວາງຄືນຕົວນີ້ ແລ້ວຂ້ອຍກໍປະກາດຕົວນີ້ວ່າແມ່ນຟອມຊະເນາະ ຟອມລະລະ. ແລ້ວຂ້ອຍມາຂຽນສະໄຕໃຫ້ໃນສ່ວນນີ້ເນາະ, ຂ້ອຍມາຂຽນສະໄຕໃຫ້ໃນສ່ວນນີ້ ກໍຄືສະໄຕ ແທັກສະໄຕປິດເປີດ ແລ້ວກໍຂ້ອຍກໍເອີ້ນຄາດຂອງໃນສ່ວນຂອງຟອມຕົວລຸ່ມນີ້ເນາະ ກໍຄືຄາດຂອງຕົວນີ້ເຂົ້າມາ. ຂ້ອຍຢາກໃຫ້ມັນຫຍັບອອກຈາກຂອບໜ້ອຍໜຶ່ງເນາະ, ກໍຂ້ອຍໃສ່ padding ລົງໄປເນາະ ເພື່ອໃຫ້ມັນຫຍັບປະມານ 20 ພິກເຊວ. ໂອເຄເນາະ ມັນຫຍັບອອກມາປະມານນີ້ ກໍຄືວ່າໂອເຄໃນລະດັບໜຶ່ງ. ຫຼັງຈາກເຮົາໄດ້ຟອມແລ້ວເນາະ ເຮົາກໍໄປສ້າງຕົວໄຟລ໌ include ທີ່ວ່າເພື່ອຈະ connect ກັບ database. ເຮົາມາສ້າງໄຟລ໌ include ເນາະ ເພື່ອຈະ connect ກັບ database ເລີຍເນາະ. ເຮົາໃຫ້ເຮົາຄລິກຂວາເຂົ້າມານີ້ເນາະ ແລ້ວກໍໄຟລ໌ ນີ້ແມ່ນໃຫ້ຕັ້ງຊື່ເປັນ include ຫຼືວ່າໝູ່ເພື່ອນຈະຕັ້ງຊື່ຕ່າງຈາກໄຟລ໌ທີ່ຂ້ອຍພິມນີ້ກໍໄດ້ເນາະ, ຊື່ທີ່ຂ້ອຍພິມນີ້ກໍໄດ້ ບໍ່ເປັນຫຍັງ. ຂ້ອຍຕັ້ງຊື່ໄຟລ໌ include ແຍກແບບນີ້ ໝາຍຄວາມວ່າຂ້ອຍຢາກໃຫ້ connect ໃຫ້ connect ຢູ່ແຕ່ໜ້າດຽວຫັ້ນນະ, ຢູ່ແຕ່ໃນໄຟລ໌ດຽວທີ່ວ່າສາມາດເອີ້ນໄປໃຊ້ ແບບຄືຂ້ອຍສ້າງໄຟລ໌ໂຕສະໄຕລ໌ໄວ້ນີ້ແຫຼະ ຄືເອີ້ນສະໄຕລ໌ແບບຂອງ Bootstrap ເຂົ້າໄປໃຊ້ໄດ້ໃນທຸກໆໜ້າ ໂດຍທີ່ຂ້ອຍບໍ່ຕ້ອງໄປພິມໂຄດໃຫ້ມັນຍາວໆ ແລ້ວກະເອົາໄປໃສ່ຫັ້ນນະ, ມັນຊິເຮັດໃຫ້ໂຄດເຮົາມັນກະຫຼາຍຂຶ້ນເນາະ ໃນສ່ວນນີ້. ແລະໃນນີ້ເນາະ ຂ້ອຍຈະສ້າງໄຟລ໌ include ກໍຄືຂ້ອຍຈະສ້າງເປັນຟັງຊັນນະ ເປັນຟັງຊັນໜຶ່ງເນາະ ໂດຍໃຊ້ຟັງຊັນທີ່ມີໃນຂອງ PHP ເນາະ ແລະຂ້ອຍຕັ້ງຊື່ໃນນີ້ຄຳວ່າ get noise ເນາະ. ຖ້າໝູ່ເພື່ອນຕັ້ງຊື່ຕ່າງນີ້ກະໃຫ້ໄປເບິ່ງເນາະ, ຕັ້ງຊື່ແນວໃດກໍໄດ້ໃນສ່ວນນີ້. ແລະຂ້ອຍປະກາດຕົວແປຂຶ້ນມາຕົວແປໜຶ່ງ ຄຳວ່າ link ເນາະ ແລ້ວເທົ່າກັບໃນນີ້ MySQL connect ເນາະ, ຂ້ອຍຈະໃສ່ເປັນ MySQLi connect SQL ຂໍໂທດ MySQLi connect ເນາະ. ໂອເຄ ໃນ MySQL connect ນີ້ມັນຕ້ອງການສາມຊ່ອງເນາະ, ກໍຄືເປັນຊື່ຂອງ username ແລ້ວກະ ໃນສ່ວນ ຂໍໂທດເນາະ ເປັນ localhost name ແລ້ວກະ user ແລ້ວກະ password ເນາະ. ໃຫ້ໄປເບິ່ງຄືນໃນຕອນການຕິດຕັ້ງວ່າເຮົາໃສ່ຫຍັງ. ກໍຄືຂອງຂ້ອຍນີ້ ໃນສ່ວນນີ້ມັນຈະເປັນ ຂ້ອຍຣັນຢູ່ໃນຂອງ localhost ກວ່າຂອງທຸກຄົນກໍອາດຈະແມ່ນຂອງ localhost ເບິດຫັ້ນລະ. Localhost st ເນາະ. ໃນສ່ວນນີ້ຈະເປັນຂອງ localhost. ຕໍ່ມາເນາະ ມັນຕ້ອງການອີກອັນໜຶ່ງກໍຄື root. ຖ້າໃຜ login ຕອນເຂົ້າຖານຂໍ້ມູນເປັນ root ກໍໃຫ້ໃສ່ root ເນາະ. ຄື password ຂ້ອຍມັນວ່າງເນາະ ກໍບໍ່ໃສ່. ຖ້າຂອງໃຜມີ password ກໍໃຫ້ໃສ່ຕໍ່ກັນເຂົ້າໄປໃນສ່ວນຂອງ password. ຕໍ່ມາເນາະ ຂ້ອຍຈະເອີ້ນ ຫຼັງຈາກທີ່ວ່າມັນເຂົ້າໄປແລ້ວເນາະ ແລ້ວຂ້ອຍຈະເອີ້ນໃຊ້ໃນສ່ວນຂອງ select ຂອງ database ເນາະ ຕົວນີ້ໃຫ້ມັນເລືອກວ່າເຮົາຕ້ອງການໃຊ້ database ຕົວໃດເນາະ ແລ້ວຂ້ອຍກໍປະກາດຕົວແປຄຳວ່າ db ຂຶ້ນມາ. ໝູ່ເພື່ອນສາມາດປະກາດຕາມຂ້ອຍເລີຍກໍໄດ້ເນາະ SQLI select ເນາະ ຂໍໂທດ select db ກໍໝາຍຄວາມວ່າໃຫ້ມັນເລືອກທັງ database. ໃນສ່ວນນີ້ມັນຕ້ອງການສອງສ່ວນເນາະ ກໍຄື URL ທີ່ເຮົາເອີ້ນມາ ແລ້ວກະໃນສ່ວນຂອງ database ທີ່ຢູ່ຂອງມັນ ກໍຄື link ເນາະ ເຮົາປະກາດເທິງໆເນາະ ແລ້ວກະ link ສອງສ່ວນ. ສ່ວນທີສອງກໍຄືຊື່ຂອງຖານຂໍ້ມູນ ຖ້າໃຜບໍ່ຈື່ກໍເຂົ້າມາເບິ່ງເລີຍວ່າຊື່ຂອງຖານຂໍ້ມູນເຮົາມັນຊື່ແນວໃດ. ກະໃນທີ່ນີ້ແມ່ນ shop ເນາະ ຂ້ອຍກໍໃສ່ shop ໄປເລີຍ. ໂອເຄ ຫຼັງຈາກເຮົາໄດ້ນີ້ແລ້ວ ຕໍ່ມາເນາະ ຂ້ອຍຈະໃຫ້ມັນເຮັດວຽກໃນຄຳສັ່ງ 22 ບັນທັດນີ້ ໂດຍຂ້ອຍໃສ່ຄຳສັ່ງ MySQL query ເນາະ MySQLi ແລ້ວກະ query ກໍຄືໃຫ້ມັນເຮັດບັນທັດສອງບັນທັດຕົວເທິງໆ ທີ່ວ່າຂ້ອຍຂຽນຂຶ້ນໄປຫັ້ນແຫຼະ. ໃນສ່ວນຂອງ query ເນາະ ມັນກໍຕ້ອງການວ່າຢາກໃຫ້ query ຂອງໃນສ່ວນໃດ ກໍຄືໃຫ້ມັນ query ໃນສ່ວນຂອງ link ທີ່ຕົວຂ້ອຍສ້າງຂຶ້ນມາ ສ່ວນ link ແລ້ວກະໃຫ້ມັນເປັນ ຕົວນີ້ມັນເປັນ set name ຂອງ UTF-8 ເນາະ ຕົວນີ້ເນາະ. ທີນີ້ໃຫ້ໃສ່ຕາມຂ້ອຍເລີຍເນາະ set name UTF-8 set name ຂອງ UTF-8. ໂອເຄ ຖ້າວ່າເນາະ ມັນເກີດຂໍ້ຜິດພາດຫຍັງໃນການເຊື່ອມຕໍ່ ກໍຂ້ອຍໃຫ້ມັນ return ໄປ ແລ້ວກະບອກໃຫ້ມັນຢຸດການເຮັດວຽກເລີຍໃນສ່ວນນີ້ເນາະ ໃຫ້ມັນຢຸດກັບໄປຄືນໃນບ່ອນສ່ວນຂອງ link ກໍຄືຈົບໃນສ່ວນຂອງການ include ເນາະ. ໃຫ້ທຸກຄົນທີ່ວ່າພິມຕາມນີ້ເນາະ ໃນສ່ວນນີ້ກໍໄດ້ link ເຂົ້າໄປໃນໄຊ ແລ້ວກໍຢ່າລືມເນາະວ່າຖານຂໍ້ມູນເຈົ້າຊື່ແນວໃດ. ໂອເຄເນາະ ໃນສ່ວນນີ້ກໍຂໍຈົບລົງກ່ອນສ່ຳນີ້ ແລ້ວກໍຊິໄປຕິດຕາມໃນຂອງ EP 8 ຕໍ່ໄປເນາະ ແລ້ວກໍເປັນການ insert ຂອງຖານຂໍ້ມູນ insert ຂໍ້ມູນເຂົ້າໃນຕາຕະລາງເນາະ.